ສະບາຍດີ, ມື້ນີ້ທາງຮ້ານບີບີກັນລາວມາຣີວິວປືນອີກເນາະ. ໃຜສົນໃຈສາມາດຕິດຕໍ່ທາງລາຍ, ວັອດແອັບ ແລະ ເຟສບຸກເນາະ. ໂອເຄ, ມື້ນີ້ທາງຮ້ານຊິມາຣີວິວເປັນປືນຍາວເນາະ, ເປັນປືນຂອງຄ້າຍ CM ອີ່ຫຍັງວະ? ລືມຊື່ລະ, ແຕ່ຮູ້ວ່າມັນຊິຂຶ້ນຕົ້ນວ່າ CM ເນາະ, ເປັນ CM071J ເນາະ, ເປັນປືນລຸ້ນ ສ່ວນຫຼາຍເຂົາເຈົ້າຊິເອີ້ນວ່າ MP5 ເນາະ, ເປັນປືນຍາວແຕ່ລຸ້ນພົກພາເນາະ, ເປັນຄ້າຍໆຄືລູດຫັ້ນແຫຼະໂຕນີ້. ປືນນີ້ເປັນປືນຂອງ ປືນຈີນເນາະ, ເປັນຜະລິດຈາກຈີນເນາະ ປືນນີ້. ໂອເຄ, ຜະລິດຈາກຈີນເນາະໂຕນີ້. ເບິ່ງໜ້າກ່ອງ, ຂ້າງກ່ອງ, ຫຼັງກ່ອງເນາະ, ມີເທົ່ານີ້ເນາະ. ໂອເຄ, ມາເບິ່ງໃນປືນກັນເນາະ. ໂອເຄ, ເປີດມາມີຄູ່ມື, ຄູ່ມືມັນມີປືນສອງແບບເນາະ, ສາມນີ້ແຫຼະ, ເພາະວ່າມັນມີອີກແບບໜຶ່ງຄ້າຍດຽວກັນ, ແຕ່ໃນນີ້ມັນບໍ່ມີແນະນຳເນາະ. ໂຕນີ້ມັນມີມາໃຫ້ສາຍສາກ, ແບັດເຕີຣີ, ປືນ, ລູກທົດສອບ ແລ້ວກະແມັກກາຊີນເນາະ. ໂອເຄ, ດຽວເອົາມາໃຫ້ເບິ່ງເລີຍເນາະ. ແລ້ວກະໄມ້ແຍ່ລູກ, ໄມ້ໄວ້ທຳຄວາມສະອາດໂຕນີ້. ໂອເຄ, ດຽວປິດກ່ອນ. ມາເບິ່ງລາຍລະອຽດຂອງໂຕປືນກັນເນາະ. ໂອເຄເນາະ, ພັນທ້າຍ, ກິບມື. ໂອເຄ, ປືນເປັນ ມີປືນ ມີລະບົບເຊຟ, ເຊມິ ແລ້ວກະໂອໂຕ້ເນາະ. ໂອເຄ, ລະບົບປັບໂໝດມີທັງສອງເບື້ອງເລີຍ, ແລ້ວກະພັນທ້າຍ ຍືດອອກໄດ້ເນາະ, ໝູນ ຍືດອອກ ແລ້ວກະໝູນພັບເຂົ້າ, ມັນຊິເຂົ້າມາລັອກ ແລ້ວມັນຊິດັງແຕັກເນາະ. ໂອເຄ, ແລ້ວກະສູນຊິເປັນໝູນເນາະ ຕາມລຳດັບເບີໃຫຍ່. ດຽວ ນີ້ ສູນ ໃຫຍ່ ນ້ອຍ ນ້ອຍ ກະນ້ອຍອີກເທື່ອໜຶ່ງເນາະ. ແລ້ວກະສູນໜ້າຊິເປັນມົນໆ ແລ້ວກະມີໄມ້ຂຶ້ນມາເປັນສູນ. ໂຕນີ້ມີຂ້າງລ່າງຢູ່ນີ້ເນາະ. ໂອເຄ, ຂ້າງລ່າງ ໂອເຄເນາະ. ແລ້ວກະແມັກກາຊີນ ເປັນແມັກກາຊີນນ້ອຍເນາະ. ເຫັນບໍ່? ແມັກກາຊີນນ້ອຍ, ດຽວເອົາມາໃຫ້ເບິ່ງ. ແມັກກາຊີນຊິນ້ອຍສ່ຳນີ້. ໂອເຄ, ໂຕນີ້ບໍດີ້ເປັນບໍດີ້ເຫຼັກເນາະ ລຸ້ນນີ້, ແຕ່ກິບໜ້າ ບ່ອນກິບໜ້າຊິເປັນຢາງ, ກິບໜ້າຢາງ ແລ້ວກະບ່ອນມືຈັບກະເປັນຢາງເນາະ, ເປັນຢາງ, ພັນທ້າຍກະເປັນຢາງ, ທາງເທິງເປັນເຫຼັກເນາະ, ສູນເຫຼັກ, ແລ້ວກະມີຫູຊ້າງມາໃຫ້ ໄວ້ຫ້ອຍເຊືອກເນາະ. ມີຫຍັງອີກ? ເບິ່ງກ່ອນ ເບິ່ງລາຍລະອຽດ. ອັນນີ້ກະມີບ່ອນຫ້ອຍເຊືອກບໍ ໂຕນີ້ ຫຼືເຮັດຫຍັງ ບໍ່ຮູ້ຄືກັນເນາະ, ໄວ້ສຶກສາກັນກ່ອນເນາະ. ໂອເຄ, ໂຕນີ້ຂຶ້ນຮອກມາ ນີ້ເປັນທອງເນາະ, ເປັນຮອກທອງເຫຼືອງ. ໂອເຄ, ມີປົດແມັກ. ໂຕນີ້ຄືສາມາດກົດ ກົດປົດແມັກຢູ່ນີ້ໄດ້ ຫຼື ບີບຕົວນີ້ເອົາອອກກໍໄດ້ເນາະ, ສາມາດໃຊ້ໄດ້ສອງແບບເນາະ. ໂອເຄ ດຽວຊິມາລອງຍິງ ແລ້ວກໍທົດສອບຄວາມແຮງໃຫ້ເບິ່ງ ຊິໄດ້ເທົ່າໃດເນາະລຸ້ນນີ້. ເຂົາເຈົ້າມາວ່າໄດ້ 300 ເທົ່າໃດວະ? ໄດ້ຢູ່ 380 ບໍ? ບໍ່ຮູ້ ດຽວມາລອງເບິ່ງກັນວ່າຊິໄດ້ຕາມທີ່ເຂົາວ່າມາບໍ່. ກ່ອນອື່ນຕ້ອງມີແບັດເຕີຣີເນາະ, ແຕ່ລຸ້ນນີ້ເຂົາຊິແຖມແບັດເຕີຣີມາໃຫ້. ນີ້ ດຽວມາລອງກັນເລີຍວ່າມີໄຟບໍ່ ເພາະວ່າແບັດເຕີຣີມາຈາກໂຮງງານເລີຍເນາະ. ໂອເຄ ບໍ່ມີຫຍັງແລ້ວເນາະ. ດຽວ ວິທີໃສ່ແບັດເນາະ ເອົານີ້ດຶງອອກ. ໂອເຄ ດຽວເຂົ້າໃໝ່ ເຂົ້າໃໝ່ໃຫ້ເບິ່ງເນາະ. ເຮີ້ຍ ໂອເຄ ຕົວຍຶດນີ້ເນາະ ຖ້າເອົາອອກນີ້ ໃຫ້ກົດເບື້ອງນີ້ ກົດລົງ ໂອເຄ ແລ້ວກໍດຶງອອກເນາະ. ນີ້ ຖອດອອກມາຈັ່ງຊີ້ເລີຍເນາະ ແລ້ວກໍໃສ່ແບັດ. ວິທີການໃສ່ແບັດກະຫົວນີ້ ໃຫ້ມັນຖືກລັອກກັນເນາະ. ໂອເຄ ດຽວເທສເບິ່ງກ່ອນວ່າມີໄຟບໍ່ເນາະ. ໂອ້ ບໍ່ມີໄຟນະ. ດຽວເອົາແບັດ ນີ້ເປັນແບັດຂອງອີ່ຫຍັງວະ ອີໂພບໍ ປະມານນັ້ນແຫຼະ ບໍ່ຮູ້ຄືກັນ. ໂອເຄ ໂອເຄເນາະ ໄດ້ແລ້ວເນາະ. ແລ້ວກະມີແຕ່ຈັດໃຫ້ມັນເຂົ້າລັອກຄືເກົ່າເນາະ ແລ້ວກະອັດໄວ້ດຽວ. ຊິສາຍ ໃຜຈັດສາຍງາມໆ ກະສາຍຊິບໍ່ໂຜ່ມາໃຫ້ເຫັນເນາະ. ໂອເຄ ແລ້ວກະຍັດເຂົ້າໄປຄືນເລີຍເນາະ. ດຽວ ມັນຕິດຫຍັງວະ? ເອີ ຢ່າເລີຍເນາະ ໄດ້ລະ ຈັ່ງຊີ້ກໍພໍເນາະ. ແລ້ວກະຕົວລູກນີ້ ນີ້ ມັນມີບ່ອນເປີດຢູ່ນີ້ເນາະ ເປີດຂຶ້ນມາຈັ່ງຊີ້. ໂອເຄ ຕົວນີ້ເປັນແມັກປັ່ນເນາະ. ຕົວນີ້ເຂົາເຈົ້າວ່າໄດ້ປະມານ 200-300 ນັດນີ້ແຫຼະ ບໍ່ຈື່ລະ ດຽວໄປເບິ່ງໃໝ່ ຢ້ານບໍ່ຮອດຕິ. ໄດ້ຢູ່ 200 ນະ. ດຽວມື້ນີ້ມາທົດສອບເປັນລູກກະສຸນ 0.020 ເນາະ 0.20 ເນາະ. ໂອເຄ ສ່ຳນີ້ພໍແລ້ວເນາະ ເອົາມາທົດສອບຊື່ໆ ກ່ອນຕ້ອງປັ່ນເນາະ ປັ່ນໄປເລື້ອຍໆ. ດຽວເຫັນບໍ່ ປັ່ນໄປເລື້ອຍໆ ລູກຂຶ້ນມາ ໃຫ້ມັນປັ່ນໃຫ້ຈຳເລີຍເນາະ. ດຽວຈຳມັນຊິມີສຽງແກກໆໆ ເບິ່ງ. ຈຳໄດ້ຕິ ນີ້ ບາງເທື່ອຈຳເນາະ ເພາະວ່າລຸ້ນນີ້ກໍບໍ່ເຄີຍໃຊ້ຄືກັນເນາະ. ມັນຊິ ຢ້ານຊິຕ່າງກັບລຸ້ນຂອງແມັກຂອງຄ້າຍອີ່ຫຍັງວະ ຄ້າຍ ອີ່ຫຍັງວະ ENC ເນາະ. ດຽວມາເບິ່ງທົດສອບກ່ອນ. ໂອເຄ ເບິ່ງຄວາມແຮງຊິໄດ້ເທົ່າໃດ ເຊມິເນາະ 417 ເນາະ 400 400 410 400 ເນາະ ລຸ້ນນີ້. ດຽວເບິ່ງໂອໂຕ້ ໂອໂຕ້ກໍໄດ້ 400 ຄືກັນເນາະ. ໂອເຄ ເທົ່ານີ້ເນາະ ບົດທົດສອບຫຼາຍເນາະ ຂອງລູກຄ້າ. ໂອເຄ ໃຜສົນໃຈສາມາດຕິດຕໍ່ມາໄດ້ເນາະ ທາງ LINE Facebook ກັບ WhatsApp ເນາະ. ຂໍຂອບໃຈ.